ພໍ່ແມ່ພີ່ນ້ອງທີ່ຮັກຄູ່ຜູ້ຄູ່ຄົນ, ວັນນີ້ເຮົາກໍໄດ້ມາຮຽນພະທຳຂອງພະເຈົ້າດ້ວຍກັນແຮມ. ພະທຳຂອງພະເຈົ້າວັນນີ້ມາຈາກພະທຳມັດທິວ ບົດທີ 18 ຂໍ້ທີ 21 ເຖິງຂໍ້ທີ 35. ອັນນີ້ເປັນເລື່ອງຄຳອຸປະມາ ເລື່ອງຂອງຂີ້ຂ້າ ເລື່ອງຂອງທາດທີ່ບໍ່ຍອມໃຫ້ອະໄພ. ໃນເວລານັ້ນ ເປໂຕທີ່ເປັນລູກສິດຂອງພະເຢຊູນັ້ນ ກໍໄດ້ຖາມພະເຢຊູວ່າ, ພະອົງເຈົ້າຂ້າ, ຖ້າພີ່ນ້ອງຂອງເຮົານີ້ເຮັດຜິດກັບເຮົາຫຼາຍເທື່ອ, ເຮົານັ້ນຊິໄດ້ຍົກໂທດໃຫ້ເຂົາກີ່ເທື່ອເດຍ? ເຖິງເຈັດເທື່ອ? ພະເຢຊູກໍໄດ້ຕອບເຂົາວ່າ, ເຮົາບໍ່ໄດ້ບອກວ່າໃຫ້ຍົກໂທດກະເຈັດເທື່ອໃດ໋, ແຕ່ວ່າເອົາເຈັດນັ້ນຄູນ 70. ເພາະຈະນັ້ນ ໃນແຜ່ນດິນສະຫວັນກໍເປັນເໝືອນອີກ, ກໍເໝືອນກັບເຈົ້ານາຍຄົນໜຶ່ງ ອີກຶດບັນຊີກັບທາດກັບຂີ້ຂ້າຂອງເຂົາ. ເມື່ອເຂົາເລີ່ມກຶດບັນຊີນັ້ນ, ເຂົາກໍປາລູກໜີ້ຄົນໜຶ່ງມາ ທີ່ເປັນໜີ້ຢູ່ 200 ລ້ານບາດ ເຂົ້າມາຫາ. ນາຍຄົນນີ້ກໍເລີຍສັ່ງໃຫ້ຄົນທີ່ຕິດໜີ້ຢູ່ນີ້ ຂາຍໂຕເກົ່າ, ຂາຍລູກ, ຂາຍເມ, ແລ້ວກໍຂອງກູເຈີກູຢ່າງທີ່ເຂົາມີນັ້ນ ຂາຍໃຫ້ໝົດ ແລ້ວກໍໃຫ້ເອົາມາໃຊ້ໜີ້ກັບນາຍຄົນນີ້, ເພາະວ່າເຂົາມີເງິນທີ່ໃຊ້ໜີ້, ມີເງິນທີ່ໃຊ້ໜີ້. ອັນລູກໜີ້ຄົນນີ້ກໍໄດ້ກາບ ແລ້ວກໍໄດ້ອ້ອນວອນ ໄດ້ໄຫວ້ວອນວ່າ, ຫັນໃຈພ້ອງເລາະ, ຫັນໃຈຂ້ອຍພ້ອງເລາະ, ຂໍຜ່ອນໄວ້ພ້ອງໄດ້ອາ? ແລ້ວຂ້ອຍນັ້ນອີໃຊ້ໜີ້ຊ້ຳໝົດນັ້ນໃຫ້ ແລະອີໃຊ້ໃຫ້ມັນຊ້ຳ. ຂໍເລາະ, ຂ້ອຍຂໍເລາະ. ແລະເຈົ້ານາຍຄົນນັ້ນໄດ້ມີໃຈເມດຕາຕໍ່ເຂົາ ແລະໄດ້ຍົກໜີ້ໃຫ້ເຂົາ ແລ້ວກໍໄດ້ປ່ອຍໂຕເຂົາເມືອເຮ. ແລະທາດ ຫຼືວ່າຂີ້ຂ້າຄົນນີ້ກໍໄດ້ອອກໄປ ໄປຫາກໍສ່ຽວຂອງເຂົາແຮມຄົນໜຶ່ງ ທີ່ເປັນທາດເປັນຂີ້ຂ້າດ້ວຍກັນນີ້ ແລະໄຕກໍຂອງເຂົາຄົນນີ້ກໍໄດ້ຕິດໜີ້ເຂົາຢູ່ 20,000 ບາດ. ເຂົາກໍໄດ້ຢັບໄຕກໍໂຕນີ້ບີບຄໍ ແລ້ວກໍໄດ້ບອກວ່າ, ສູນັ້ນເອົາຕາງໃຊ້ໜີ້ເຮົາມາ. ແລະໄຕກໍຂອງເຂົາຄົນນີ້ກໍໄດ້ກາບລົງ ແລະໄດ້ໄຫວ້ວອນເຂົາວ່າ, ຂໍເລາະ, ຂໍເລາະ, ຂໍຜ່ອນໄວ້ພ້ອງໄດ້ອາ? ແລະເຮົານັ້ນອີໃຊ້ໃຫ້. ແຕ່ວ່າເຂົານັ້ນກໍບໍ່ຍອມ. ເຂົາກໍເລີຍໂຈ້ໄຕກໍທີ່ເປັນຂີ້ຂ້ານີ້ ເອົາມາຂັງໄວ້ທີ່ຄຸກ ຈົນກວ່າເຂົານັ້ນອີໃຊ້ໜີ້ໃຫ້ຊ້ຳ. ເມື່ອໄຕກໍຄົນອື່ນທີ່ເປັນຂີ້ຂ້າດ້ວຍກັນໄດ້ຫັນເລື່ອງມັນອີກ ກໍໂຈ້ກັນຫັນໃຈ ແລ້ວກໍອິນດູ. ກໍເລີຍເອົາເລື່ອງນີ້ໄປເລົ່າໃຫ້ເຈົ້ານາຍຟັງ ແລະເຈົ້ານາຍກໍໄດ້ຮ້ອງທາດຂີ້ຂ້າຄົນນັ້ນມາສັ່ງວ່າ, ໄອ້ຂີ້ຂ້າຈາດໂຈ້ ໄອ້ຂີ້ຂ້າທີ່ບໍ່ດີ, ເຮົາໄດ້ຍົກໜີ້ໃຫ້ສູແລ້ວແມ່ນນາ? ເພາະສູນັ້ນໄດ້ອ້ອນວອນ ໄດ້ວິງວອນໄຫວ້ວອນຂໍເຮົານັ້ນນີ້, ສູກໍດີເມດຕາໄຕກໍທີ່ເປັນຂີ້ຂ້າດ້ວຍກັນນາ, ເໝືອນທີ່ເຮົານັ້ນໄດ້ເມດຕາສູນີ້. ແລະເຈົ້ານາຍໂຕນີ້ກໍໄດ້ເກດ ກໍເລີຍໃຫ້ເຈົ້າໜ້າທີ່ນັ້ນເອົາຂີ້ຂ້າໂຕນີ້ໄປທໍລະມານ, ເອົາໄປເຮັດການຈົນກວ່າເຂົານັ້ນອີໄດ້ໃຊ້ໜີ້ໃຫ້ໝົດ. ແລະພະເຢຊູກໍໄດ້ບອກວ່າ, ພໍ່ຂອງເຮົາທີ່ຢູ່ເໜືອສະຫວັນນັ້ນ ກໍເຮັດເໝືອນອີໃຫ້ສູເຈົ້າຄູ່ຄົນເໝືອນກັນ. ຖ້າວ່າສູເຂົານັ້ນຍອມຍົກໂທດໃຫ້ພີ່ນ້ອງສູເຂົານັ້ນດ້ວຍໃຈກວ້າງຂວາງນີ້. ພີ່ນ້ອງທີ່ຮັກ, ພະທຳເລື່ອງນີ້ກໍໄດ້ກ່ຽວກັບລູກສິດ, ສາວົກ ຫຼືວ່າຄຣິສຕຽນ ໃນເລື່ອງຂອງການໃຫ້ອະໄພກັນ. ຈາກພະທຳເລື່ອງນີ້ ເຮົາກໍມີບົດຮຽນຢູ່ຫຼາຍສິ່ງຫຼາຍເຈີທີ່ມາຮຽນດ້ວຍກັນ. ອັນແລກນີ້ ເຮົາກໍໄດ້ຫັນວ່າ ພະເຢຊູເປັນພະເຈົ້າຕົນທີ່ໃຫ້ອະໄພ, ເໝືອນເຈົ້ານາຍຄົນນີ້ທີ່ເຂົາໄດ້ໃຫ້ອະໄພ, ໄດ້ຍົກໂທດໃຫ້ກັບຄົນທີ່ຕິດໜີ້ເຂົາຢູ່ 200 ລ້ານບາດ. ນອກຈາກນີ້, ລູກສິດຂອງພະເຢຊູຊື່ເປໂຕນັ້ນໄດ້ມາຖາມພະເຢຊູວ່າ, ພະເຢຊູເຈົ້າຂ້າ, ຖ້າພີ່ນ້ອງຂອງເຮົາເຮັດຜິດກັບເຮົາຫຼາຍເທື່ອນີ້, ເຮົາຄວນອີຍົກໂທດໃຫ້ເຂົາກີ່ເທື່ອເດຍ? ເຖິງເຈັດເທື່ອ? ໃນເວລານັ້ນ ພະເຢຊູກໍໄດ້ຕອບເຂົາວ່າ, ເຮົາບໍ່ໄດ້ບອກວ່າໃຫ້ຍົກໂທດກະເຈັດເທື່ອໃດ໋, ແຕ່ວ່າເອົາເຈັດຄູນ 70. ພີ່ນ້ອງທີ່ຮັກ, ອັນກຳທີ່ວ່າເຈັດຄູນ 70 ນັ້ນ, ພະເຢຊູມັນຈະເນັ້ນໃຫ້ເຮົາທີ່ໄປອະໄພຈຳນວນຂອງຄັ້ງທີ່ວ່າເຈັດຄູນ 70 ນັ້ນ. ມັນໄດ້ບອກວ່າເຈັດຄູນ 70 ເທົ່າກັບ 149 ເທື່ອ. ຖ້າລ້ຳ 149 ນີ້, ພີ່ນ້ອງນັ້ນອີເອົາປອກ ຫຼືວ່າບໍ່ໃຫ້ອະໄພເລີຍກໍໄດ້. ພະເຢຊູບໍ່ໄດ້ໝາຍຄວາມວ່າເໝືອນອັນ ທີ່ພະເຢຊູບອກວ່າເຈັດຄູນ 70 ນັ້ນ, ໝາຍຄວາມວ່າເຮົານັ້ນຕ້ອງໃຫ້ອະໄພຍົກໂທດໃຫ້ພີ່ນ້ອງຂອງເຮົານັ້ນຕະຫຼອດໄປ. ບໍ່ໄດ້ກຳນົດວ່າໃຫ້ອະໄພກີ່ເທື່ອ. ພີ່ນ້ອງທີ່ຮັກ, ອັນນີ້ເລາະເປັນການອະໄພຍົກໂທດຂອງພະເຈົ້າ. ການຍົກໂທດ, ການໃຫ້ອະໄພຂອງພະເຈົ້ານັ້ນມີຈຳກັດ. ຫຼາຍເທື່ອນັ້ນເຮົາເຮັດຜິດກັບພະເຈົ້າ, ເຮັດແລ້ວເຮັດແຮມ, ເຮັດແລ້ວກໍເຮັດແຮມ. ແຕ່ຖ້າເຮົາມາສາລະພາບຄວາມບາບຂອງເຮົາກັບພະເຈົ້າ, ພະເຈົ້າກໍໃຫ້ອະໄພກັບເຮົາ, ຍົກໂທດໃຫ້ເຮົາຕະຫຼອດເວລາ. ເຮົາກໍຕ້ອງໃຫ້ອະໄພ, ຍົກໂທດໃຫ້ພີ່ນ້ອງທີ່ເຮັດຜິດກັບເຮົາເໝືອນອັນໂຕຍ. ອັນນີ້ເປັນສິ່ງທີ່ພະເຢຊູຄະສອນໃຫ້ເຮົາໄດ້ເຂົ້າໃຈນັ້ນ. ພີ່ນ້ອງທີ່ຮັກ, ຈາກພະທຳເລື່ອງນີ້ ເຮົາກໍໄດ້ຫັນວ່າ ພະເຈົ້າຂອງເຮົານີ້ເປັນພະເຈົ້າທີ່ມີຄວາມຮູ້ສຶກ ເໝືອນກັບເຈົ້ານາຍກຸນນີ້ ທີ່ເມື່ອເຂົາໄດ້ໃຫ້ອະໄພ ຫຼືວ່າຍົກໂທດໃຫ້ກຸນທີ່ຕິດໜີ້ເຂົານັ້ນ ທີ່ຕິດໜີ້ 200 ລ້ານບາດນັ້ນ. ຈາກນັ້ນ ກຸນທີ່ຕິດໜີ້ກຸນນີ້ກໍໄດ້ອອກເມືອ ແລະ ໄປເຈີກຸນທີ່ຕິດໜີ້ເຂົາແຄ່ 20,000 ບາດ, ແຕ່ເຂົານັ້ນໄດ້ໃຫ້ອະໄພ, ໄດ້ຍົກໂທດໃຫ້ ແລະ ໄດ້ເອົາເຂົານັ້ນໄປໃສ່ໄວ້ທີ່ຄຸກ. ເມື່ອເຈົ້ານາຍໄດ້ຍິນໄດ້ຮູ້ນັ້ນ, ເຈົ້າໜີ້ກຸນນີ້ທີ່ໄດ້ຕິດໜີ້ເຂົານັ້ນ, ເຈົ້ານາຍນີ້ກໍໄດ້ເກດ ແລ້ວກໍໄດ້ເອົາເຂົາມາພິພາກສາ ແລະ ມາລົງໂທດ. ພີ່ນ້ອງທີ່ຮັກ, ຈາກທີ່ນີ້ເຮົາກໍໄດ້ຫັນວ່າ ພະເຈົ້າຂອງເຮົາກໍມີຄວາມຮູ້ສຶກເໝືອນກັບເຈົ້ານາຍກຸນນີ້, ເພາະວ່າພະເຈົ້າຂອງເຮົາບໍ່ໃຊ່ພະເຈົ້າທີ່ມືຂອງກຸນມະນຸດນີ້ໄດ້ແປງຂຶ້ນມາ ຫຼືວ່າຕ້ອງແກະສະຫຼັກມາຈາກໄມ້ຈາກຫີນ, ແຕ່ພະເຈົ້າຂອງເຮົານັ້ນເປັນອົງທີ່ມີຊີວິດຢູ່. ພະເຈົ້າຍິນດີເມື່ອເຮົານັ້ນໄດ້ເຮັດຕາມພະເຈົ້າໄດ້ບອກກັບເຮົາ ແລະ ພະເຈົ້າກໍເສຍໃຈເມື່ອເຮົານັ້ນໄດ້ເຮັດຜິດບາບ. ເພາະສະນັ້ນ ເຮົາກໍຄວນໃຫ້ພະເຈົ້າຂອງເຮົານັ້ນມີຄວາມຊື່ນຊົມຍິນດີຢູ່ຕະຫຼອດ. ຖ້າເຮົາໃຄ່ໃຫ້ພະເຈົ້າຂອງເຮົາມີຄວາມຊື່ນຊົມຍິນດີຢູ່ສະເໝີ ຫຼື ຕະຫຼອດນີ້, ເຮົາຕ້ອງເຮັດຕາມທີ່ພະເຈົ້າໄດ້ສັ່ງເຮົາ. ຈາກພະທຳນີ້ກໍມີບົດຮຽນແຖມຢ່າງໜຶ່ງວ່າ ພະເຈົ້າຂອງເຮົາເປັນພະເຈົ້າຜູ້ພິພາກສາ, ຍອມໃຫ້ກຸນດີນັ້ນມັນໄດ້ຮັບການພິພາກສາກໍບໍ່ໄດ້. ເໝືອນກັບເຈົ້ານາຍໄດ້ລົງໂທດຂ້າທີ່ມັນໄດ້ອະໄພໃຫ້ກັບໄຕກໍດຽວກັນທີ່ຕິດໜີ້ຢູ່. ເພາະສະນັ້ນ ພີ່ນ້ອງທີ່ຮັກ, ເຮົາຕ້ອງຄິດວ່າ ພະເຈົ້າມັນໄດ້ສົນໃຈໃນສິ່ງທີ່ເຮົາໄດ້ເຮັດຢູ່. ການທີ່ພະເຈົ້າຊິລົງໂທດຕັດສິນເຮົານັ້ນມີ ມັນຕ້ອງໄປເຈີ. ພີ່ນ້ອງທີ່ຮັກ, ຂໍໃຫ້ເຮົາຕ້ອງໄປຄິດເໝືອນອັນ. ພະຄຳພີໄດ້ບອກໄວ້ຊັດເຈນເລີຍວ່າ ພະເຈົ້າຊິໄດ້ພິພາກສາລົງໂທດກຸນເຫຼົ່ານັ້ນທີ່ໄດ້ເຮັດຜິດເຮັດບາບ ແລະ ບໍ່ຍອມທີ່ກັບໃຈ. ພີ່ນ້ອງທີ່ຮັກ, ເຮົາກໍໄດ້ຮຽນຮູ້ແຖມຢ່າງວ່າ ພະເຈົ້າຂອງເຮົາເປັນພະເຈົ້າທີ່ເຕັມໄປດ້ວຍຄວາມຮັກ ແລະ ຄວາມເມດຕາ. ໃນພະທຳມັດທິວບົດທີ 18 ຂໍ້ທີ 27 ໄດ້ບອກວ່າ ພະເຈົ້າອົງນີ້ເປັນພະເຈົ້າທີ່ມີຄວາມເມດຕາ, ໄດ້ຍົກໜີ້ ແລະ ປ່ອຍໂຕເຂົາໄປ. ເພາະສະນັ້ນ ພີ່ນ້ອງທີ່ຮັກ, ພະເຈົ້າຂອງເຮົາກໍມີຄວາມເມດຕາເໝືອນກັບເຈົ້ານາຍກຸນນີ້. ເມື່ອເຂົາຫັນລູກໜີ້ກຸນທີ່ຕິດໜີ້ເຂົາໄດ້ວິງວອນ, ໄດ້ຂໍເຂົາ, ໄດ້ໄຫວ້ວອນຂໍເຂົາເລາະ, ເຂົາກໍເກີດໃຈເມດຕາ ແລ້ວກໍໄດ້ຍົກໜີ້ໃຫ້ເຂົາຊ້ຳໝົດ. ຄວາມເມດຕາຂອງພະເຈົ້າມີວັນຊ້ຳໄປ, ແຕ່ເມື່ອອ່ອນດຽວ ແລ້ວກໍວັນຕັ້ງໜ້າ ກໍຍັງມີຢູ່ເໝືອນເກົ່າໃນຄວາມເມດຕາຂອງພະເຈົ້າ. ຖ້າເຮົາໃຄ່ໄດ້ຄວາມສົງສານ, ຄວາມເມດຕາຈາກພະເຈົ້ານີ້, ເຮົາກໍຕ້ອງໄຫວ້ວອນຂໍເໝືອນກັບເຈົ້າໜີ້ກຸນນີ້. ພະເຈົ້າກໍເມດຕາເຮົາຄູ່ຜູ້ຄູ່ກຸນ. ເຮົາກໍມີບົດຮຽນແຖມຢ່າງໜຶ່ງວ່າ ພະເຈົ້າໃຄ່ໃຫ້ກຸນເຮົາ ຫຼືວ່າກຸນທີ່ເຈີ ແລະ ໄວ້ວາງໃຈໃນພະເຈົ້າ ຕ້ອງໃຫ້ອະໄພກັນ ເໝືອນກັບພະເຢຊູທີ່ໄດ້ຕອບໃຫ້ເປໂຕວ່າ 7 ຄູນ 70 ກໍໝາຍເຖິງການໃຫ້ອະໄພຕະຫຼອດໄປ. ເໝືອນກັບເຈົ້ານາຍກຸນນີ້ ໄດ້ຍົກໜີ້ໃຫ້ກັບທາດຂີ້ຂ້າຂອງເຂົາທີ່ຕິດໜີ້ຢູ່ 200 ລ້ານບາດ. ແຕ່ພີ່ນ້ອງທີ່ຮັກ, ວັນນີ້ກໍໜ້າເສຍດາຍ ແລະ ໜ້າເສຍໃຈ, ມີຄຣິສຕຽນຫຼາຍກຸນທີ່ເຂົາບໍ່ໄດ້ເຈີຟັງພະເຢຊູ, ເຂົາບໍ່ໄດ້ເຮັດຕາມທີ່ພະເຈົ້າສັ່ງ ແລ້ວກໍໄດ້ສອນເຂົາໄວ້. ເມື່ອພີ່ນ້ອງທັງຫຼາຍມີການຕັກເຕືອນ ໄດ້ວ່າກັນ ຫຼືວ່າມີບັນຫາກັນ, ເຂົານັ້ນກໍໄດ້ເກດ ແລະ ບໍ່ໄດ້ໃຫ້ອະໄພກັນ, ແບ່ງໝູແບ່ງເຫຼົ້າທັງຫຼາຍ ບໍ່ໄດ້ຢູ່ດ້ວຍກັນ, ແບ່ງເປັນໝູແບ່ງເປັນພວກ ບໍ່ໄດ້ອູ້ກັນ, ຍອມຫັນໜ້າເຂົ້າຫາກັນ. ພີ່ນ້ອງທີ່ຮັກ, ຖ້າເປັນເໝືອນອີກ ກໍເປັນທີ່ໜ້າເສຍໃຈ ແລະ ຍິ່ງກວ່ານັ້ນ ພະເຈົ້າກໍເສຍໃຈບໍ່ຮື. ພີ່ນ້ອງທີ່ຮັກ, ພະເຈົ້າບໍ່ຕ້ອງການໃຫ້ເຮົາເປັນເໝືອນອີກ. ພະເຈົ້າຕ້ອງການໃຫ້ເຮົານັ້ນຫັນໜ້າເຂົ້າຫາກັນ, ຕ້ອງໃຊ້ຄວາມຮັກຂອງພະເຈົ້າທີ່ໃຫ້ອະໄພກັນແລະກັນ. ພີ່ນ້ອງທີ່ຮັກ, ພະທຳເລື່ອງນີ້ເຮົາກໍໄດ້ຫັນເລື່ອງການງານຂອງຜີມານຊາຕານໂຕຍ. ຜີມານຊາຕານນັ້ນບໍ່ໃຫ້ອະໄພ ແລ້ວກໍເປັນກຸນທີ່ຂ້າກຸນໂຕຍ. ໃນພະທຳເລື່ອງນີ້ເຮົາໄດ້ຫັນວ່າ ທາດ ຫຼືວ່າຂີ້ຂ້າທີ່ເຂົາຕິດໜີ້ເຈົ້ານາຍຢູ່ 200 ລ້ານບາດນີ້, ເຈົ້ານາຍໄດ້ໃຫ້ອະໄພກັບເຂົາ, ໄດ້ຍົກໜີ້ໃຫ້ເຂົາ. ແຕ່ເມື່ອເຂົາໄດ້ອອກເມືອ ແລະ ໄດ້ເມືອປະໄຕກໍຂອງເຂົາກຸນໜຶ່ງທີ່ຕິດໜີ້ເຂົາຢູ່ 20,000 ບາດ, ໄຕກໍຂອງເຂົານັ້ນກໍໄດ້ໄຫວ້ວອນຂໍກັບເຂົາ, ແຕ່ວ່າເຂົານັ້ນກໍບໍ່ໃຫ້ອະໄພ, ຂົາໄດ້ຢັບ ແລ້ວກໍໄປໃສ່ໄວ້ທີ່ຄຸກ. ພີ່ນ້ອງທີ່ຮັກ, ຈາກທີ່ທາດ ຫຼືວ່າຂີ້ຂ້າກູນີ້ໄດ້ເຮັດມັນອັນ ເຮົາກໍໄດ້ຮູ້ວ່າເປັນການງານຂອງຜີມານຊາຕານທີ່ໃຫ້ເຂົາເຮັດ. ເພາະວ່າຜີມານຊາຕານນັ້ນເປັນຜູ້ທີ່ບໍ່ໃຫ້ອະໄພ, ບໍ່ຍົກໂທດ. ອັນຫຼາຍເຕີນັ້ນ ຊັ້ນເຕີ ເຮົາກໍຫັນໜ້າເຂົ້າມາຫາກັນ, ມາອູ້ກັນ ເພື່ອທີ່ວ່າໃຫ້ອະໄພຍົກໂທດໃຫ້ກັນ. ແຕ່ມີສຽງອື່ນມາບອກເຮົາວ່າ ບໍ່ຕ້ອງໄປປາກຕົວເລາະ, ບໍ່ຕ້ອງມາອູ້ຫໍເລາະ, ບໍ່ຕ້ອງໃຫ້ອະໄພ, ບໍ່ຕ້ອງໄປຍົກໂທດເລາະ, ຢູ່ມັນອີ່ເລາະດີແລ້ວ. ພີ່ນ້ອງທີ່ຮັກ, ອັນນີ້ເປັນກຳທີ່ຜີມານຊາຕານໄດ້ມາຈຸມາຫຼອກເຮົາ. ພະເຈົ້າບໍ່ຕ້ອງການໃຫ້ເຮົານັ້ນຢູ່ຄົນໃນທີ່ໜຶ່ງ, ຢູ່ຄົນໃນຕາງໜຶ່ງ. ພະເຈົ້າຕ້ອງການໃຫ້ເຮົານັ້ນ ເມື່ອມີບັນຫາແລ້ວກໍໃຫ້ມານັ່ງແລະມາອູ້ໃສ່ກັນ. ຕ້ອງໃຊ້ຄວາມຮັກຂອງພະເຈົ້າທີ່ໃຫ້ອະໄພກັນ, ໃຫ້ເຮົາເກາະກຸ່ມກັນໄວ້ເປັນໜຶ່ງດຽວກັນທີ່ຮັບໃຊ້ງານພະເຈົ້າ. ອັນນີ້ເປັນສິ່ງທີ່ພະເຈົ້າຕ້ອງການ. ພີ່ນ້ອງທີ່ຮັກ, ເປັນສັງມານຊາຕານນັ້ນຈຶ່ງໃຫ້ເຮົາອະໄພກັນ? ເພາະວ່າມານຊາຕານນັ້ນຮູ້ວ່າເມື່ອເຮົາມີບັນຫາກັບພີ່ນ້ອງຂອງເຮົາ, ແນ່ນອນເຮົາກໍຕ້ອງມີບັນຫາກັບພະເຈົ້າ. ກໍແນ່ນອນຄືວ່າມານຊາຕານນັ້ນຈະທຳລາຍຄວາມສຳພັນ ຫຼືວ່າສິ່ງທີ່ເຮົາມີອັນທີ່ດີກັບພະເຈົ້າ. ເໝືອນກັບແຕ່ກ່ອນທີ່ເຂົາໄດ້ທຳລາຍຄວາມສຳພັນ ຫຼືວ່າສິ່ງທີ່ດີລະຫວ່າງອາດຳ ເອວາ ກັບພະເຈົ້າ. ເມື່ອອາດຳ ເອວາ ໄດ້ໄປເຈີກຳຂອງຜີມານຊາຕານ, ໄດ້ຟັງກຳສຽງຂອງຜີມານຊາຕານ, ຄວາມສຳພັນ ແລະ ສິ່ງທີ່ດີລະຫວ່າງອາດຳ ເອວາ ກັບພະເຈົ້າກໍໄດ້ປຸດເມີເຮ. ແລ້ວກໍຄວາມສຳພັນລະຫວ່າງອາດຳ ເອວາ ກໍເໝືອນກັນ, ເຂົາບໍ່ໄດ້ໃຫ້ອະໄພກັນ, ເຂົາໄດ້ກ່າວໂທດກັນ. ອາດຳກໍໄດ້ວ່າໃຫ້ເອວາ, ເອວາກໍໄດ້ໄປວ່າໃຫ້ຄົນອື່ນ. ອັນນີ້ເປັນການງານຂອງຜີມານຊາຕານ. ເພາະສະນັ້ນ ເຮົາຖ້າໄປເຈີກຳຂອງຜີມານຊາຕານ, ເມື່ອເຮົາຢູ່ດ້ວຍກັນ, ເຮົາມີບັນຫາ, ເຮົາຕ້ອງນັ່ງແລ້ວກໍມາອູ້ກັນ, ໃຊ້ຄວາມຮັກຂອງພະເຈົ້າທີ່ໃຫ້ອະໄພກັນ. ເໝືອນຢ່າງທີ່ພະເຢຊູໄດ້ໃຫ້ຄຳຕອບກັບເປໂຕວ່າ ຕ້ອງໃຫ້ອະໄພຄົນອື່ນຢູ່ຕະຫຼອດເວລາ. ກໍຂໍພະເຈົ້າປັນພອນໃຫ້ພີ່ນ້ອງຄູ່ຜູ້ຄູ່ຄົນ.